ພິທີມອບຮັບໃບຢັ້ງຢືນການຝຶກອົບຮົມລະບາດວິທະຍາພາກສະໜາມຮຸ່ນທີ 15 ເຊິ່ງການຝຶກອົບຮົມແມ່ນເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງວຽກງານສາທາລະນະສຸກ ໃນການພັດທະນາຄວາມອາດສາມາດທາງດ້ານລະບາດວິທະຍາ. ກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ ໄດ້ສົມທົບກັບອົງການປ້ອງກັນຫຼຸດຜ່ອນໄພຂົ່ມຂູ່ ສູນປ້ອງກັນ ແລະ ຄວບຄຸມພະຍາດຕິດຕໍ່ຂອງສະຫະລັດອາເມລິກາ ແລະ ອົງການອະນາໄມໂລກ ໄດ້ຈັດພິທີມອບຮັບໃບຢັ້ງຢືນໃຫ້ນັກສຶກສາ ຜູ້ທີ່ຈົບຊຸດຝຶກອົບຮົມລະບາດວິທະຍາພາກສະໜາມ ລຸ້ນທີ 15 ຂຶ້ນ ໃນວັນທີ 10 ເມສາ 2025 ຢູ່ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສາດສະດາຈານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ເຮລເທີ ວີເລຍວາ ເອກອັກຄະລັດຖະທູດສະຫະລັດອາເມລິກາປະຈຳລາວ, ທ່ານ ດຣ. ພອນປະດິດ ສັງໄຊຍະລາດ ຫົວໜ້າກົມຄວບຄຸມພະຍາດຕິດຕໍ່ ແລະ ທ່ານ ດຣ. ທິໂມທີ ອາມສະຕອງ ຜູ້ຕາງໜ້າອົງການອະນາໄມໂລກປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ຊຸດຝຶກອົບຮົມລະບາດວິທະຍາພາກສະໜາມໄດ້ຖືກຈັດຕັ້ງປະຕິບັດມານັບແຕ່ຕົ້ນປີ 2009 ຈົນເຖິງປັດຈຸບັນ, ເຊິ່ງເປັນລຸ້ນທີ 15 ໂດຍມີກົມຄວບຄຸມພະຍາດຕິດຕໍ່ເປັນຈຸດປະສານງານຫຼັກ ພາຍໃຕ້ການຊີ້ນຳນຳພາຈາກການນຳກະຊວງສາທາລະນະສຸກ. ການເປີດຊຸດຝຶກອົບຮົມໃນແຕ່ລະຄັ້ງຈະມີນັກສຶກສາເຂົ້າຮ່ວມທັງໝົດແປດທ່ານ, ເຊິ່ງມາຈາກກະຊວງສາທາລະນະສຸກ, ກະຊວງກະສິກຳ ແລະ ປ່າໄມ້, ກະຊວງປ້ອງກັນຄວາມສະຫງົບ ແລະ ກະຊວງປ້ອງກັນປະເທດ, ໂດຍໄດ້ຮັບການສະໜັບສະໜູນຈາກສູນວິເຄາະ ແລະ ລະບາດວິທະຍາ, ອົງການປ້ອງກັນຫຼຸດຜ່ອນໄພຂົ່ມຂູ່, ສູນປ້ອງກັນ ແລະ ຄວບຄຸມພະຍາດຕິດຕໍ່ຂອງສະຫະລັດອາເມລິກາ ແລະ ອົງການອະນາໄມໂລກ, ບໍ່ວ່າຈະເປັນທາງດ້ານງົບປະມານ ແລະ ວິຊາການ. ຈຸດປະສົງໃນການກໍ່ຕັ້ງຊຸດຝຶກອົບຮົມດັ່ງກ່າວຂຶ້ນ ແມ່ນເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງວຽກງານສາທາລະນະສຸກ ໃນການພັດທະນາຄວາມອາດສາມາດທາງດ້ານລະບາດວິທະຍາ ໃຫ້ພະນັກງານຜູ້ທີ່ຮັບຜິດຊອບວຽກງານປ້ອງກັນ ແລະ ຄວບຄຸມພະຍາດແຕ່ສູນກາງລົງຮອດທ້ອງຖິ່ນ. ຜູ້ເຂົ້າອົບຮົມລຸ້ນທີ 15 ມາຈາກສູນໄຂ້ຍຸງ, ແມ່ກາຝາກ ແລະ ແມງໄມ້, ພະແນກສາທາລະນະສຸກແຂວງຫຼວງພະບາງ, ຫ້ອງການສາທາລະນະສຸກເມືອງໄຊເສດຖາ ແລະ ແຂວງວຽງຈັນ, ສະຖາບັນອະນາໄມການພະຍາດສົ່ງເສີມສຸຂະພາບກອງທັບປ້ອງກັນຊາດ, ພະແນກເສນາຮັດແຂວງບໍລິຄຳໄຊ ແລະ ພະແນກກະສິກຳ ແລະ ປ່າໄມ້ແຂວງບໍ່ແກ້ວ. ມາຮອດປັດຈຸບັນ ມີຈຳນວນນັກສຶກສາຜູ້ທີ່ຈົບໄປແລ້ວ ລວມທັງລຸ້ນທີ່ກຳລັງຈົບ 118 ທ່ານ, ໂດຍຜູ້ທີ່ຈົບໄປແລ້ວມີບົດບາດສຳຄັນຫຼາຍຕໍ່ວຽກງານສາທາລະນະສຸກ, ກໍຄືການປະກອບສ່ວນເຂົ້າໃນວຽກງານກັນ ແລະ ຄວບຄຸມພະຍາດຕິດຕໍ່ ແລະ ເຫດການສຸກເສີນດ້ານສາທາລະນະສຸກ, ເປັນຕົ້ນ ການປະກອບສ່ວນຢ່າງຕັ້ງໜ້າໃນວຽກງານເຝົ້າລະວັງ, ສອບສວນການລະບາດ, ວິເຄາະຂໍ້ມູນ ແລະ ຕອບໂຕ້ຕໍ່ການລະບາດ. ນັກສຶກສາລະບາດວິທະຍາພາກສະໜາມລຸ້ນທີ 15 ກໍໄດ້ເຂົ້າຮ່ວມການສອບສວນການລະບາດຂອງພະຍາດຕິດຕໍ່ຢ່າງຫຼວງຫຼາຍ, ເປັນຕົ້ນ ການລະບາດຂອງພະຍາດມາລາເຣຍ, ພະຍາດໄຂ້ເລືອດດຳ, ພະຍາດໄຂ້ຍຸງລາຍ, ພະຍາດໄອໄກ່ ແລະ ພະຍາດໄຂ້ເລືອດດຳ.